ຄັບ. ໝ້ອງໜຶ້ງເຂົ້າໜຶ້ງນ້ຳລາວ ໂດຍ ພີ່ນ້ອງເອີຍ ໜັກໜ່ວງທະນວງໃນເນາະ ໝ້ອງສະຖານທີ່ແຕ່ລະໝ້ອງ. ຂວດກະໃໝ່ ອີ່ແມ່ລາວບໍ່ໃຫ້ຖິ້ມ. ມີຮອດຜັກຮອດຫຍ້າ ຜັກຫຍ້າ ໂດຍ ແລ້ວເອົານ້ຳເອົາໃນມາໃສ່ຫົດ ທຳມະຊາດເລີຍ. ມາເບິ່ງ ເດໃຫ້ເບິ່ງຮອບໆ ພີ່ນ້ອງ. ໂດຍ. ເລາະເຮືອນລາວນີ້ເນາະ. ໂດຍ. ເບິ່ງແຈ້ງໆນຳກັນເລີຍ. ເທີ ຖືວ່ານ້ອຍແຮງເນາະ ເຮືອນເນາະ ເຮືອນຊານລາວ ນ້ອຍທີ່ເຮົາເຄີຍເຈີ. ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພໍ່ແມ່ພີ່ນ້ອງເນາະ ອີກຮອບໜຶ່ງ ພໍ່ແມ່ພີ່ນ້ອງເອີຍ. ເອົາ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍ. ທາງບ່າວຍາວເອງກະມາຢູ່ບ້ານຫ້ວຍຍືງ ພີ່ນ້ອງເອີຍເນາະ. ພໍດີ ກໍຄືເຫັນໃນຊ່ອງທີມງານຕອນນັ້ນແຫຼະ ພີ່ນ້ອງເອີຍ ທີ່ມີຄອບຄົວໜຶ່ງເນາະ ເປັນຄອບຄົວຂອງສາວຄຳ ພີ່ນ້ອງເອີຍເນາະ ທີ່ຢູ່ກະຕູບໃນຫຼັງນ້ອຍໆ ພີ່ນ້ອງເອີຍເນາະ. ບ່າວຍາວກໍມາເຫັນດ້ວຍຕາຕົນເອງ ພີ່ນ້ອງ. ອັນນີ້ຄືໝ່ອງຢູ່ໝ່ອງນອນຂອງລາວ ພີ່ນ້ອງເອີຍ. ໂອ້ ຖືວ່າໜັກໜ່ວງທະນວງໃນພໍແລ້ວເນາະ. ໄປຊະ ມີແຕ່ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ກິນຢູ່ນອນແນວໃດ ພີ່ນ້ອງເອີຍ. ກ່ອນອື່ນກໍໄປເບິ່ງໄປຊົມນຳກັນ ແລ້ວກໍຝາກຊ່ວຍກົດໄລກົດແຊນຳກັນແດ່ເດີ ພີ່ນ້ອງເດີເນາະ. ໄປ ໄປ ພີ່ນ້ອງເອີຍເນາະ. ໂອ້ຍ ແຕ່ວ່າອາກາດດີເຢັນເນາະ ພີ່ນ້ອງທາງນີ້. ສະບາຍດີເດີ ສະບາຍດີ ສະບາຍດີທາງ ໂດຍ. ຈັກຊິແມ່ນຊື່ຫຍັງ ພີ່ນ້ອງ ບ່າວຍາວກໍຍັງບໍ່ຮູ້ເນາະ. ເອົ້າ ພີ່ນ້ອງເອີຍ ກະເພີ່ງຮູ້ຈັກກັນຄັ້ງແລກເນາະ. ເຈົ້າຊື່ຫຍັງນ້ອງ? ຊື່ນາງ. ຊື່ນ້ອງນາງ. ໂດຍ. ນ້ອງນາງ. ເຈົ້າເດຊະ? ນາງຄຳ. ນາງຄຳ. ໂດຍ. ນາງຄຳ ແມ່ນບໍ່? ໂດຍ. ໂອ້ ອັນນີ້ເຮືອນເຈົ້າແທ້ບໍ່ນີ້ນະ? ໂດຍ. ເຮືອນເຈົ້າຢູ່ແທ້ບໍ່? ໂດຍ. ຢູ່ເຮືອນຫຼັງນີ້. ຢູ່ກັບໃຜນະ? ຢູ່ກັບແມ່ ແລ້ວກໍລູກສາມຄົນ. ຢູ່ກັບແມ່ລູກສາມຄົນ. ໂດຍ. ແມ່ລູກສາມຄົນ. ພໍ່ເດ? ພໍ່ຢູ່ເຮືອນພໍ່ ແມ່ກັບພໍ່ເຮົາປະ. ພໍ່ຂອງລູກນະ? ໂດຍ. ພໍ່ຂອງລູກເຮົາປະກັນແລ້ວ. ປະກັນແລ້ວ. ໂດຍ. ປະ ສະບາຍດີ ສະບາຍດີເນາະ. ຫາປະຕູນ້ອຍໆກັນເດີ. ໄປໂລດ ໄປໂລດ ໄປໂລດເນາະ. ໃຜຈະປຸກຢູ່ນະ ຫາຊິມາຢູ່ນີ້ບໍ່ນີ້? ໂດຍ ແມ່. ແຕ່ກີ້ແຕ່ກ່ອນເຈົ້າຢູ່ໃສ? ແຕ່ກີ້ແຕ່ກ່ອນນະ? ແຕ່ກີ້ໄປຢູ່ເຮືອນຜົວ. ແຕ່ກີ້ແຕ່ກ່ອນເຈົ້າໄປຢູ່ເຮືອນຜົວ? ໂດຍ. ມາຢູ່ບ້ານນີ້ບໍ່? ບໍ່ໄດ້ຢູ່ ໄປຢູ່ເຮືອນຜົວ ມາແຕ່ເຮືອນຜົວແລ້ວມາຢູ່ກັບແມ່. ມາໄດ້ປະກັນ. ໂດຍ. ປະກັນສາເຫດຫຍັງຫັ້ນນະ? ສາເຫດຜົວເມົາ. ສະບາຍດີເດີລູກ. ສະບາຍດີລະ. ເຈົ້າຊື່ຫຍັງ? ຊື່ນາງນ້ອຍ. ນາງນ້ອຍ. ມານັ່ງຈັບເຈືອກູລູກ. ນັ່ງຢູ່. ລາວຢາກໄປຫາໜໍ່ໄມ້. ຢາກໄປຫາໜໍ່ໄມ້. ໄປຫາໜໍ່ໄມ້ກໍຈັ່ງໄປຫາກໍເຮີ້ຍ ເວົ້າລະວ່າກ່ອນເຂົາດຽວ. ໄປກັບໃຜນະ? ໄປກັບໃຜລູກ? ໄປກັບລູກອາ. ໄປຫາໃສ? ບອກ. ໄປໄລ່ບໍ່? ຫາເປັນຢູ່ບໍ່? ເຫັນໜໍ່ໄມ້ຢູ່ບໍ່ໄປນະ? ຄືວ່າໜໍ່ໄມ້ມັນບໍ່ໄດ້ແລ່ນໜີເນາະ. ຄຳຄືກະປອມຍັງວ່າມັນແລ່ນໜີບໍ່? ໃສອຶ່ງນະ? ບໍ່ມີ. ເອົາ ເມື່ອວານບໍ່ ຄືເພິ່ນພາກິນຕົ້ມອຶ່ງຢູ່ນີ້ ຢູ່ໃສແມ່ນບໍ່? ອ້າຍລາວຊື້. ໂອ້ ເພິ່ນຊື້ມາເອງບໍ່? ໂດຍ. ຊື້ມາຕະຫຼາດມາຕົ້ມຢູ່ນີ້. ໂດຍ. ບໍ່ມີເນາະ ຢູ່ພີ້ນະອຶ່ງ. ໂດຍ. ໄຟຟ້າກໍບໍ່ໄດ້ມີບໍ່ບ້ານນີ້? ໂດຍ ບໍ່ມີ. ມັນກໍຄືວ່າບໍ່ໄດ້ຢູ່ໄກຈາກເຊໂປນປານໃດເນາະ. ໂດຍ. ເປັນໝູ່ບ້ານຕັ້ງໃໝ່ບໍ່ ຫຼືວ່າ ບ້ານເກົ່າ ນັ່ງບໍ່ໄປກໍຢ່າດອກ ມັນແດດເນາະ. ເປັນບ້ານຕັ້ງໃໝ່ບໍ່? ແຕ່ເຫິງແລ້ວບໍ່? ໂດຍ. ອໍ ບ້ານເກົ່າເລີຍນີ້. ມີໃຜແດ່ລະມາຫາຊັ້ນມື້ນີ້? ບໍ່ມີໃຜ. ຍັງບໍ່ທັນມີໃຜເຂົ້າມາຫາບໍ່? ໂດຍ. ຕາຄັກອີ່ຫຼີເນາະພີ່ນ້ອງເນາະ ພໍດີອົບອຸ່ນດີ ກະຕູບລາວນອນນີ້ກະ ມັນ ສຳລັບ ມັນບໍ່ອົບອຸ່ນແລ້ວເນາະ ມັນນ້ອຍໂພດພີ່ນ້ອງເນາະ ຢູ່ໄປເນາະ. ໂດຍ. ມີຈັກຫຼັງຄາເຮືອນຢູ່ບ້ານນະ? 50 60 60 60 ຫຼັງຄາ ແລ້ວກະ 50 ຄອບຄົວ. 50 ຄອບຄົວ. ໂດຍ. ອໍ ຊ່າງວ່າໄປແລ້ວພີ່ນ້ອງເອີຍ ໄປຫາໜໍ່ໄມ້ແລ້ວ. ລາວຢາກໄປເດ້ ພໍໄດ້ມາມີອາຫານກິນແລງບໍ່? ບໍ່ໄດ້ມີແນວກິນບໍ່ແລງນີ້? ໂດຍ. ອັນ ບໍ່ ຂໍໂທດ ກິນນ້ຳກິນໃນໃສນີ້? ໄປຕັກຢູ່ຫ້ວຍ. ກິນນ້ຳຫ້ວຍບໍ່? ໂດຍ. ກິນນ້ຳຫ້ວຍ ນ້ຳອາບເດ້? ນ້ຳອາບກໍຢູ່ຫັ້ນ. ນ້ຳອາບກິນນຳກັນເລີຍ? ໂດຍ ແຕ່ມັນມີທໍ່ເດ້ ທໍ່ໄຫຼ ເຮົາກໍໂຕ່ງເອົາ ໂຕ່ງແລ້ວກໍຕັກ ເອົາໂອຕັກກໍອາບ. ທັງກິນທັງອາບເລີຍ? ໂດຍ. ໂອ້ ຄັກຊະພີ່ນ້ອງ. ໂອ້ຍ ຮ້ອນເດ້ພີ່ນ້ອງເອີຍ ຈັກຮ້ອນບໍ່ຮ້ອນ ກະໂຕກະຕົ້ນສົ້ມຕອນນີ້ ຈັກສົ້ມບໍ່ສົ້ມ. ໄດ້ກິນຫຍັງກະຢ່າປາກເດີ ກິນກະໂຕອ້າຍແຫຼະ ເພາະວ່າມັນຮ້ອນ ມັນກະສົ້ມແດ່ແລ້ວເນາະ. ລຸ້ນເອົາບັກພິກມາກັດກິນໂລດໄດ໋ພີ່ນ້ອງເອີຍ ຕອນນີ້ມັນຮ້ອນເດ້ອາກາດນີ້. ໜ້າຮ້ອນຊີ້ກະໂຕໃຜຫອມທີ່ເຮົາກໍງຶດຄືກັນແຫຼະຕອນນີ້. ໂດຍ. ອັນນັ້ນແມ່ນຫຍັງ ອັນກັບໝ່ອງຈູ່ໄຟບໍ່? ໂດຍ. ໂອ້ ຢ້ານໄດ້ເຮົານ້ອຍແທ້ ເຮົາເຂົ້າໄປບໍ່ໄດ້ເດ້ນີ້ ຍາວໂພດພີ່ນ້ອງເອີຍເນາະ. ອັນນີ້ຊື່ນາງຄຳ. ໂດຍ. ນາງຄຳພີ່ນ້ອງເອີຍເນາະ. ອ້າຍຊື່ບ່າວຍາວເດີ. ໂດຍ. ຈັກຢູ່ບໍ່? ບໍ່ຮູ້ເນາະ. ໂດຍ. ຈັກໃຜແດ່ຊະ? ບໍ່ຄ່ອຍຕິດຕາມປານໃດ. ໂດຍ. ຄົນ ອ້າຍບໍ່ແມ່ນຄົນດັງເນາະ. ອ້າຍກໍດັງຢູ່ ແຕ່ວ່າບໍ່ເຄີຍເຂົ້າໄປເບິ່ງ. ບໍ່ເຄີຍ ບໍ່ເຄີຍເຫັນ. ຢູ່ນີ້ມີສັນຍານບໍ່? ມີ ໝ່ອງມີ ໝ່ອງບໍ່ມີຫັ້ນແຫຼະ. ມັນເປັນບາງບ່ອນ. ອໍ ມັນເປັນບາງຈຸດເນາະ. ໂດຍ. ແລ້ວແຕ່ຈຸດ ກັບບາງຈຸດກໍມີ ບາງຈຸດກໍບໍ່ມີ ພີ່ນ້ອງເອີຍ. ໂດຍ. ຮ້ອນໆ ບັດເຂົ້ານ້ຳຈ້ຳປາເດ້ ຈະເອົາເຂົ້າມາແຕ່ໃສກິນ? ຊື້ເອົາ. ຊື້ເອົາ. ໂດຍ. ບໍ່ໄດ້ມີໄຮ່ບໍ່? ບໍ່ມີ. ນາ? ບໍ່ມີ. ໄຮ່ກໍບໍ່ມີ ນາກໍບໍ່ມີ. ໂດຍ. ມີແຕ່ຊື້ເອົາ. ໂດຍ. ເອົາຫຍັງໄປ ເອົາເງິນມາໃສໄປຊື້? ກະຫາເອົາ. ຫາແບບໃດນະ? ນ້ອງແບບມາ ຫາກະມາແຕ່ເຮັດວຽກ ແຕ່ວ່າໝົດແລ້ວ ຊື້ເຂົ້າກິນໝົດແລ້ວ. ແຕ່ກີ້ນ້ອງ ຮັບຈ້າງ ໄປຮັບຈ້າງກົນມັນກົນຫຍັງນີ້ບໍ່? ໂດຍ. ອັນຕົ້ນວິກນີ້ເປັນຕົ້ນວິກຂອງໃຜຊະນີ້ນະ? ຂອງອ້າຍ. ໃນສວນນີ້ ຂອງອ້າຍ. ເປັນຂອງວິກຂອງອ້າຍເຈົ້າເອງບໍ່ ຫຼືວ່າ ໂດຍ ເປັນຂອງອັນນາຍທຶນຈີນ? ນ້ອງບໍ່ມີເນາະ ເພາະວ່ານ້ອງມາແຕ່ເຮືອນຜົວ ບໍ່ມີຫຍັງ. ທາງພີ້ບັດຜູ້ຍິງເນາະ ເອົາຜົວແລ້ວກະໄປເຮືອນຜົວ. ຄັນວ່າຜູ້ຊາຍນະເອົາເມຍລ້ຽງພໍ່ລ້ຽງແມ່ໄດ້ ຄືນ້ອງນີ້ບໍ່ມີ ເພາະວ່າຄັນຊິໄດ້ກໍຊິໄດ້ນຳເຮືອນຜົວຫັ້ນເດ້. ແລ້ວກໍເຂົາແບ່ງໃຫ້ກໍໄດ້ນຳຜົວ. ບັດຜົວບໍ່ໄດ້ແບ່ງໃຫ້? ໂດຍ ບໍ່ໄດ້ແບ່ງ. ຮີດພີ່ນ້ອງເດ້ ຮີດເພິ່ນບໍ່ຄືຮີດທາງລາວເທິງນີ້ ພໍຮູ້ຢູ່ເນາະ. ໂດຍ. ເອົາຜົວແລ້ວໄປຢູ່ນຳຜົວ. ໂດຍ. ພໍໄປເອົາຢູ່ນຳຜົວ ໄປຢູ່ນຳຜົວແລ້ວກະບໍ່ມີຫຍັງແລ້ວກໍຄືຈົບ ພີ່ນ້ອງເອີຍ. ໂດຍ. ສ່ວນມູນມັງນີ້ ທາງນີ້ນີ້ເພິ່ນຊິໃຫ້ແຕ່ລູກຊາຍເນາະ. ໂດຍ. ເວົ້າງ່າຍໆ ລູກຊາຍໄດ້ມູນໄດ້ມັງ. ໂດຍ. ແຕ່ວ່າແປກເນາະ. ໂດຍ. ຄືທາງບ້ານເຮົາບັດຜູ້ຍິງຜູ້ຊາຍໄດ້ສ່ຳກັນເບິດເດ້. ໂດຍ. ຜູ້ຍິງຜູ້ຊາຍອັນເທົ່າທຽມກັນ. ອັນນີ້ຍົກຕົວຢ່າງນີ້ ທາງລາວເທິງເພິ່ນນີ້ ຜູ້ຊາຍຢາກເປັນໃຫຍ່ເນາະ. ໂດຍ. ຜູ້ຊາຍສະບາຍວ່າຊັ້ນຊະ. ໂດຍ. ໃຜໄດ້ເກີດເປັນຜູ້ຊາຍຖືວ່າສະບາຍທັງພີ້ ພີ່ນ້ອງເອີຍ. ໂດຍ. ຜູ້ຊາຍນີ້ນັ່ງຖ້າກິນ ຜູ້ຍິງເມຍນີ້ຊິທຸກ ໄປຫາກິນມາໃຫ້ຜົວກິນ. ກະເຮັດນຳກັນ. ແມ່ນບໍ່? ໂດຍ. ກະເອົາເມຍມາເຮືອນ ກະເຮົາກໍຕ້ອງເຮັດນຳກັນ. ແຕ່ວ່າສ່ວນມາກແຄ່ເປັນມູນຢູ່ເນາະ. ໂດຍ. ເປັນທັງມູນທັງມັງຊື່ເນາະ. ໂດຍ. ຄືນ້ອງກໍບໍ່ມີຫຍັງແລ້ວ. ຄືເຈົ້ານີ້ກໍຈັກປີແລ້ວ? ອັນ 16 ປີ. ບໍ່ແທ້? ໂດຍ. ຄືໃຫຍ່ແທ້ຊະ. 16 ປີ. ໂດຍ. ຄຳວ່າຄືເຈົ້າຜົວນີ້ກໍແມ່ນໄປຢູ່ນຳຜົວໄດ້ເນາະ. ຍາກໆຢູ່ເດ້ພີ່ນ້ອງເນາະ ມີແຕ່ໄປຢູ່ນຳຜົວນຳຜົວ ທາງເຮົາບັດແລ້ວແຕ່ເດ້ເນາະ ແລ້ວແຕ່ ທາງນີ້ບັດຮີດເພິ່ນຫັ້ນນະ 16 ປີເນາະ ຄົນໂຕໃຫຍ່ຢູ່ຊື່ເນາະເຈົ້າເນາະ ຄົນດູກໃຫຍ່ເນາະ. ໂດຍ. ຄົນກໍໂຕໃຫຍ່ ແລະ ຄືວ່າມີອີກຄົນໜຶ່ງບໍ່ ເຫັນໃນຄລິບ ໃຜ? ໂດຍ ມີຫຼານ ນ້ອງບົງ. ໂດຍ. ເພິ່ນໄປໃສຊະນ້ອງບົງ? ຢູ່ເຮືອນ ຢູ່ເຮືອນ. ລາວບໍ່ຮູ້ວ່າອ້າຍມາ. ມີນ້ອງບົງ ມີນ້ອງນາງເນາະ. ໂດຍ. ເຫັນໃນຄລິບພີ່ນ້ອງເອີຍ ແຕ່ວ່າໜັກສຸດນີ້ແມ່ນເຈົ້ານີ້ບໍ່? ໂດຍ. ທີ່ວ່າໜັກສຸດເລື່ອງທຸກຍາກເລີຍ. ໂດຍ. ເຈົ້າ ເຈົ້າ ອັນພາເຮົາໄປຍ່າງເບິ່ງເຮືອນຊານບໍ່ ຈັກ ໂດຍ ເລັກນ້ອຍ ເຂົ້າໄປເລີຍ ເຂົ້າໄປ. ອ້າຍຂໍອະນຸຍາດເຂົ້າເດີ. ໂດຍ. ບໍ່ໄດ້ຜິດຮີດຜິດຄອງລະຫວາ? ບໍ່ໄດ້ຜິດ ເຂົ້າມາເບິ່ງເລີຍ. ຮີດເຈົ້າແຮ່ງຫຼາຍຢູ່. ເຂົ້າມາເລີຍ. ໃສເບິ່ງຫະ ຮຶບ ໂອ້ ໝ່ອງຢູ່ໝ່ອງນອນລາວ. ໂດຍ. ພີ່ນ້ອງເອີຍເນາະ ນອນນຳກັນ ຄືເສື່ອໝອນມຸ້ງນີ້ຫາ ຊິຫາທັງເພີ່ມໃຫ້ ຊື້ມາໃຫ້ແຫຼະຕອນນັ້ນນະເນາະ. ໂດຍ ໂດຍ. ແຕ່ກີ້ນີ້ຄືຊິບໍ່ໄດ້ມີຫຍັງແລ້ວນີ້ເນາະ. ໂດຍ. ເປັນພວກ ຂອບໃຈອ້າຍນຳຊື້ ກະຕິກອີ່ຫຍັງນີ້ພີ່ນ້ອງເອີຍເນາະ. ໂດຍ. ອັນທີ່ເຈົ້າຢູ່ນີ້ເປັນຂອງອ້າຍກັນບໍ່? ຂອງເຮົາເອງ. ອັນທີ່ນີ້ຂອງເຈົ້າເອງບໍ່? ໂດຍ. ເຮັດດິນນີ້. ອັນດິນນີ້ແຫຼະ ເຮົາຖາມວ່າດິນທີ່ເຈົ້າຢູ່ນີ້ເປັນຂອງເຈົ້າເອງເນາະ? ໂດຍ. ອັນນີ້ໃຜປັນໃຫ້? ກະອ້າຍ. ອ້າຍປັນໃຫ້ເຈົ້າບໍ່? ໂດຍ. ເພາະວ່າແຕ່ກີ້ແມ່ຢູ່ນີ້ເດ້ ແຕ່ກີ້ແມ່ຢູ່ ແລ້ວກະອ້າຍເອົາໃຫ້ແມ່ມາຢູ່. ລູກຈັກຄົນ? ຄົນດຽວ. ອ້າວ ຄືວ່ານອນຢູ່ນີ້ສາມຄົນ ໃຜນອນ? ສາມຄົນ ມີແມ່. ມີແມ່ນອນນຳອີກບໍ່? ໂດຍ. ອໍ. ແມ່ເຮົາກໍນອນຢູ່ນີ້ ຂ້ອຍກັບລູກນອນ. ອໍ ນອນນຳກັນ. ປະກັນດົນແລ້ວບໍ່ກັບຜົວນະ? ດົນແລ້ວ. ໂອ້ຍ ຮອດປີແລ້ວບໍ່? 4 ປີແລ້ວ 4 ກໍຊິຮອດ 5 ປີນີ້ແຫຼະ. ອັນຢູ່ນີ້ເດ້ ຈັກຮອດປີບໍ່ ຢູ່ກະຕູບນີ້? ຍັງບໍ່ຮອດດອກ ເຮົາເບິ່ງເນາະ. ປີໜຶ່ງ. ໄດ້ປີໜຶ່ງເນາະ. ໂດຍ. ແມ່ເຮົາຢູ່ ນ້ອງໄປເຮັດວຽກ ນ້ອງໄປຫາເງິນ. ເຈົ້ານະໄປເຮັດວຽກ? ໂດຍ. ເຮັດວຽກຢູ່ໃສ? ຢູ່ສະຫວັນ. ອໍ ເຄີຍໄປສະຫວັນບໍ່? ໂດຍ. ຫາກະມາຫຼັງສົງການນີ້ແຫຼະ ຫາກະກ່ອນສົງການນະ ກ່ອນສົງການ ທັນໄດ້ຮອດສົງການນ້ອງມາກ່ອນ. ໄປກະຫາເງິນ ກະຊື້ເຂົ້າກິນ ແລ້ວກະຝາກເງິນໃຫ້ລູກແດ່ ໃຫ້ແມ່ແດ່ ເງິນເດືອນກໍບໍ່ຫຼາຍປານໃດ ກໍເລີຍມັນໝົດ. ໂອ້ ເງິນເດືອນບ້ານເຮົາເນາະ ພີ່ນ້ອງ ກໍຄືຮູ້ໆກັນນັ້ນແຫຼະເນາະ. ໂດຍ. ບໍ່ວ່າຫຼາຍດອກພີ່ນ້ອງເອີຍ ເວລາຝົນຕົກຝົນດິນລົງມາ ມັນບໍ່ຮົ່ວບໍ່? ຮົ່ວ. ມື້ໃດບໍ່ ມື້ວານ ມື້ຊືນນັ້ນເດ້ ຝົນຕົກ ຮົ່ວແຫຼະແຖວນີ້ ປຽກໝົດ. ໂດຍ ປຽກ ປຽກເບິດເລີຍ. ໂດຍ. ຢູ່ກາງນີ້ກໍເອົາຫຍັງກໍ ເອົາຊາມນີ້ມາໂຕງ ເອົາຊາມ ປຽກ. ໂດຍ. ເອົາ ມັນບໍ່ໄດ້ເປັນເຮືອນເນາະ ມັນເປັນແບບຄືຕູບ ແລ້ວອີ່ແມ່ເຮົາເຮັດຜູ້ດຽວ ລາວເຮັດ. ລູກກໍມີ ອ້າຍກໍມີ ແບບ ແມ່ເຈົ້າເຮັດເອງບໍ່? ໂດຍ. ເກັ່ງອີ່ຫຼີລາວກໍເນາະ. ໂດຍ. ຄັນອ້າຍເຮັດ ແມ່ເຮົາກໍບໍ່ໄດ້ຢູ່ ລາວບໍ່ຢາກຢູ່ ລາວຢາກເຮັດເອງ. ອ້າຍບັດເຮືອນອ້າຍ ຄອບຄົວອ້າຍ ໄປຊິລຽນກຸ່ມເນາະ ລາວກໍ ອ້າຍກໍຊ່ອຍຢູ່ ແຕ່ວ່າລາວບໍ່ຢູ່ ວ່າຊັ້ນຊະ. ໃຜມາຫາເຈົ້າເປັນທຳອິດບໍ່ນີ້? ລຸງເຮີມບໍ່? ໂດຍ. ນ້ອງກໍມາແຕ່ສະຫວັນ ພໍດີລາວມານະ. ໂດຍ. ໃຄແຕ່ວ່າມັນເປັນຫຼັງຫຍ້າ ພີ່ນ້ອງເອີຍເນາະ. ໂດຍ. ຄຳຖືກເປັນສັງກະສີນີ້ ພໍຈັກຊິຢູ່ໃດນີ້ ພີ່ນ້ອງເນາະ. ໂດຍ. ສັງກະສີກໍຈັກເອົາເງິນມາແຕ່ໃສຊື້ ອ້າຍ. ມັນຮ້ອນນັ້ນແຫຼະ. ໂດຍ. ດີເດ້ ມັນເປັນຫຼັງຫຍ້າ ເຈົ້າຍັງຢູ່ ຍັງໄດ້ປານນີ້ນີ້. ໂດຍ. ນ້ອຍສຸດ ພີ່ນ້ອງເອີຍເນາະ. ໂດຍ. ຊິວ່າໃດ ນ້ອຍສຸດຍອດ. ແມ່ໄປໃສຊະ? ແມ່ໄປຫາຫຍັງເກາະ ເພິ່ນໄປຫາຫວາຍສານ ໄປຕະຫຼາດ. ໄປຂາຍບໍ່? ໂດຍ. ໂອ້ ຄັກແລ້ວຊະເນາະ. ໂດຍ. ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ເພິ່ນກໍເນາະ ໄປຕະຫຼອດ. ໂດຍ. ພີ່ນ້ອງເອີຍ ກິນເຂົ້າກັບຫຍັງຕອນທ່ຽງ? ຕອນທ່ຽງກະກິນລວກຜັກ ໜຶ້ງຜັກ ກະຈ້ຳແຈ່ວ. ລວກຜັກ ໜຶ້ງຜັກ ຈ້ຳແຈ່ວ ພີ່ນ້ອງ. ໂດຍ. ລາວກໍແລະ ໜັກສຸດ ພີ່ນ້ອງເອີຍ ຄອບຄົວນີ້ເນາະ ຖືວ່າ. ໂດຍ. ອັນແນວຈຳເປັນໃນເຮືອນໃນຊານ ມັນມີຫຍັງຕອນນີ້ນະ ທີ່ຕ້ອງຢາກໄດ້ ທີ່ເຈົ້າຢາກໄດ້? ຢາກໄດ້ຫຼັກໆ ຢາກໄດ້ເຮືອນ ຢາກໄດ້ໝ່ອງຢູ່ໝ່ອງຊົນ. ໂດຍ. ໝ່ອງເຊົາ ໝ່ອງນອນ ພີ່ນ້ອງເນາະ ສຳຄັນເດ້ເນາະ ໂຕນີ້. ໂດຍ. ເພາະວ່າມັນບໍ່ຕ້ອງຖາມຫຼາຍນະ ພີ່ນ້ອງເອີຍເນາະ ເພາະວ່າ ໂດຍ ເຮົາເບິ່ງພາບ ໃຫ້ພາບບັນຍາຍໃຫ້ເອົາກໍຖືວ່າສຸດແລ້ວເນາະ. ໂດຍ. ເຫັນພາບນີ້ແຄ່ນີ້ເຮົາກໍ ໂອ້ ຖືວ່າສຸດຍອດແລ້ວພີ່ນ້ອງເອີຍ. ອັນນັ້ນຫຼານເຈົ້ານະມາຫຼິ້ນຊື່ໆບໍ່? ໂດຍ. ໄປເຮັດວຽກນຳກັນຕະກີ້. ຫາຊິມາແຕ່ເຮັດວຽກນຳກັນບໍ່? ໂດຍ. ອໍ ມາແຕ່ເຫິງແລ້ວ. ອໍ ລາວ ຫຼານລູກອ້າຍຂ້ອຍ. ໄປເຮັດວຽກຢູ່ສະຫວັນບໍ່? ໂດຍ. ໄປເຮັດວຽກອີ່ຫຍັງຢູ່ສະຫວັນ? ເຮັດຫຍັງກໍຂາຍເຄື່ອງກອງບຸນຫັ້ນເດ້ ຕໍ່ໜ້າຕະຫຼາດໃຫຍ່ຫັ້ນເດ້. ຕະຫຼາດສະຫວັນໄຊຫັ້ນບໍ່? ໂດຍ ໂດຍ. ໂອ້ ໂອ້ ບ້ານໂພໄຊຫັ້ນເດ້. ເຮືອນຫຼັງໃຫຍ່ຫັ້ນເດ້. ຊຸມເຮົາກໍມາແຕ່ສະຫວັນພຸ້ນນະ. ໂດຍ. ຢູ່ເຊໂນ ຈັກຢູ່ແລ້ວວ່າເຊໂນ ກາຍໄປກາຍມານະ. ໂດຍ ຮູ້ຢູ່ ແຕ່ວ່າກໍຮູ້ແຕ່ເຊໂນ ບໍ່ເຄີຍແວ່ໄປຫັ້ນໄປນີ້ຫັ້ນແຫຼະ. ມາແລ້ວກໍມາບ້ານເລີຍ ເພາະວ່າເຮົາໄປວຽກເນາະ. ໂດຍ. ຈ້າ ຈ້າ. ໂດຍ. ພີ່ນ້ອງເອີຍ ເຫັນແຕ່ໃນຄລິບ ມາເຈີຕົວຈິງກໍໂຢ ເປັນລະບຽບຮຽບຮ້ອຍຢູ່ເຮືອນນ້ອຍລາວກໍເນາະ ພີ່ນ້ອງເອີຍ. ມັນບໍ່ມີໝ່ອງໄວ້ເຄື່ອງໄວ້ຂອງເລີຍ ພີ່ນ້ອງເອີຍເນາະ. ເຂົ້ານ້ຳຈ້ຳປາກິນເດ້ ພໍໄດ້ກິນຢູ່ແລ້ວວ່າ ພໍ່ລຸງເຮີມມາໃຫ້ຕອນນັ້ນບໍ່? ໂດຍ ມາໝົດນີ້ແຫຼະ ເຂົ້າແລ້ວ. ເຂົ້າຍັງເຫຼືອຊ່ຳນີ້ບໍ່? ນະ ເຂົ້າຕົ້ນນະ ເຂົ້າສານນັ້ນນະ. ໂດຍ. ໃສ? ເດ້. ເດ້ ເຂົ້າ ອ້າຍລາວເອົາມາຕອນ 5 ໂລ ທີ່ຍັງເຫຼືອຊິໄດ້ກິນຕອນນີ້ແມ່ນບໍ່? ໂດຍ. ແມ່ລາວບໍ່ຢູ່ ໜຶ້ງເຂົ້າບັກຫຼາຍ. ໜັກຢູ່ຊະພີ່ນ້ອງເນາະ. ໂດຍ. ຈ້າ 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 ໝໍ້ແຫກແຕ່ກະໂປະລາວກໍຍັງບໍ່ໄດ້ໃຊ້ພີ່ນ້ອງເອີຍເນາະ ລາວຢ້ານມັນດຳ. ໃສ່ແລ້ວ ແຕ່ໄປລ້າງ ຕອນນັ້ນຍັງບໍ່ທັນໄດ້ໃສ່. ຍັງບໍ່ໄດ້ໃຊ້ເນາະ ຢ້ານມັນແດດມັນດຳ ໄວ້ໃຊ້ຂຶ້ນເຮືອນໃໝ່ບໍ່? ໂດຍ. ໂອ້ຍ ຢາກໄດ້ພຸ້ນແຫຼະ ຄອມພັນເນາະ ຈະເຮັດແນວໃດ ຢາກບໍ່ມີເດ້. ໂດຍ. ພີ່ນ້ອງເອີຍເນາະ ໃຜຊິບໍ່ ໝ່ອງໄປຕັກນ້ຳຕັກໃນກໍໄກບໍ່? ໂດຍ ໄກເຕີບ. ໄກພຸ້ນ ລົງໄປພຸ້ນອີກ. ມີຄົນໄປເບິ່ງນະບໍ່? ມີ ລຸງຫຍັງເກາະ? ລຸງເຮີມ. ບໍ່ແມ່ນ ລຸງໜວດ. ລຸງໜວດບໍ່? ໂດຍ. ອໍ ລຸງເຮີມ ລຸງໜວດ ພີ່ນ້ອງເອີຍເນາະ. ໂດຍ. ໄປເບິ່ງ ອັນນີ້ກໍໝ່ອງ ດຽວເດີ. ໂດຍ. ອັນນີ້ນະຊິແມ່ນໝ່ອງ ມັນໜຶ້ງເຂົ້າ. ໃສ? ເຮືອນຄົວ ເບິ່ງ ເຮົາເປີດໃຫ້ເບິ່ງ. ຄັບ ໝ່ອງໜຶ້ງເຂົ້າໜຶ້ງນ້ຳລາວ. ໂດຍ ພີ່ນ້ອງເອີຍ ໜັກໜ່ວງທະນວງໃນເນາະ ໝ່ອງສະຖານທີ່ແຕ່ລະໝ່ອງ. ຂວດກະໄມ້ ອີ່ແມ່ລາວບໍ່ໃຫ້ຖິ້ມ. ມີຮອດຜັກຮອດຫຍ້າ ຜັກຫຍ້າ ໂດຍ ແລ້ວເອົານ້ຳເອົາໃນມາໃສ່ຫົດ ທຳມະຊາດເລີຍ. ໂດຍ. ຝົນບໍ່ຕົກກໍຕາຍ. ໂດຍ. ຍາມນີ້ມັນກໍບໍ່ມີນ້ຳໄດ໋ນັ້ນ. ອັນກະຕູບນີ້ເຮັດຫຍັງອັນນີ້ນະ ກະຕູບນີ້ເຮັດນອນນີ້ບໍ່ ຫຼືວ່ານີ້ໃດ? ໂດຍ. ທຳອິດນະ. ໂດຍ ແມ່ລາວຊິເຮັດນອນ ແຕ່ບໍ່ມີແນວມຸງ. ບໍ່ມີຫຍ້າ ເພາະວ່າໝ່ອງນີ້ມັນຄັບແຄບເນາະ. ໂດຍ. ອໍ ຈ້າ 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 ມາເບິ່ງ ເດໃຫ້ເບິ່ງຮອບໆ ພີ່ນ້ອງ. ໂດຍ. ຮອບໆເຮືອນລາວນີ້ເນາະ. ໂດຍ. ເບິ່ງແຈ້ງໆນຳກັນເລີຍ. ເທີ ຖືວ່ານ້ອຍແຮງເນາະ ເຮືອນເນາະ ເຮືອນຊານລາວ ນ້ອຍທີ່ເຮົາເຄີຍເຈີມາເນາະ ຖືວ່າໜັກສຸດພີ່ນ້ອງເອີຍ. ເບິດຄຳຊິເວົ້າພີ່ນ້ອງເອີຍເນາະ ມາເຈີເຂດສາວຄຳ. ຈັກປີແລ້ວເຈົ້ານະ? 24. ໂອ້ ນ້ອງເຮົາອີກຕົວນີ້. ໂດຍ. ໄປນັ່ງພຸ້ນກໍໄດ້ ບໍ່ເປັນຫຍັງ ເຮົາຮ້ອນ. 24 ປີຍັງບໍ່? ໂດຍ. ຊິໄປໃສລະ? ອັນນີ້ 16 24 ມີແຕ່ລຸ້ນນ້ອງ ເຮົານຶກວ່າເອື້ອຍຜູ້ໃດກິນນີ້. 24 ຫຶ ຕະກູ້ບໍ່? ນັ່ງ ຕະກູ້ ນັ່ງຕະກູ້ເນາະ. ໂດຍ. ຈືນນະຍຶ້ງບໍ່? ໂດຍ. ມາພີ້ນະປອດຢູ່ໃນບໍ່? ໂດຍ. ມາຮຽນຮູ້ທາງພີ້ແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ໄດ້ ອ້າຍມານັ່ງຂ້າງກໍໄດ້. ມັນຮ້ອນນີ້ເພິ່ນເອີ້ນວ່າຫຍັງ ນຶກບໍ່? ພວກ ບໍ່ຄືກັນເນາະ. ພວກ ນີ້ເຈົ້າຊົນເຜົ່າຫຍັງ ຕີບໍ່? ໂດຍ ຊົນເຜົ່າຕີ. ທັງຊົນເຜົ່າຕີເນາະ ກັບຊົນເຜົ່າບະດູ ບ່ອນມັນຊິມີຄວາມບໍ່ຄ້າຍໆກັນເນາະ. ໂດຍ. ກິນເຂົ້າຈະໂດຍບໍ່? ໂດຍ ພາສານ້ອງກໍແມ່ນຈະໂດຍ ກິນເຂົ້າ. ທຳ ມວຍເດີ ມວຍເດີ ແປວ່າກິນນ້ຳ. ກິນນ້ຳແປວ່າຫຍັງເກາະ? ມວຍເດີ ມວຍເດີ. ໂດຍ. ຖ້າມາຢູ່ທາງພາກໃຕ້ຢູ່ນີ້ ເພິ່ນວ່າກິນນ້ຳນີ້ອົມດາກເດ້ ເພິ່ນວ່າ. ວ້າ ຄົນລະພາສາ ໃຊ່ ແບບວ່າພາສາທາງນ້ອງນີ້ມັນຊິເປັນງ່າຍຫັ້ນນະອ້າຍ. ຮຽນແບບມັນເປັນໄວ ຂະໜາດຄູມາສອນເປັນໄວ. ມັນງ່າຍ. ງາມນີ້ອໍດືບໍ່? ໂດຍ. ງາມນີ້ຄືອໍດື. ໂດຍ. ເຮົາໄດ້ລຳຄຳນີ້ແຫຼະ ເຮົາກໍໄດ້ ບັດຊິເອົາດີກໍບໍ່ໄດ້ເນາະ. ໂດຍ. ເອົາ ສະມີແຕ່ວ່າ ເອົາ ສາວຈັນວ່າໝູ່ຢາກເຂົ້າມາຢ້ຽມມາຢາມເນາະ. ໂດຍ. ຍັງນ້ອຍນຳບໍ່ຢູ່ຊ້ຳເນາະ. ໂດຍ ໄປຫາໜໍ່ໄມ້. ຍັງນ້ອຍບໍ່ຢູ່ຊ້ຳ ພີ່ນ້ອງເອີຍ ເພິ່ນໄປຫາໜໍ່ໄມ້. ແມ່ນໄດ້ລະບໍ່ໃຫ້ໄປ ເພິ່ນກໍຢາກໄປ. ຢາກໄປເນາະ. ໂດຍ. ມື້ນີ້ບໍ່ໄດ້ເພິ່ນຊິໄປ ແຕ່ລະເທື່ອມັນກໍຢູ່ເຮືອນຢູ່ກັບແມ່. ໂອ້. ຢ້ານແຕ່ແມ່ໄປຫັ້ນນະ. ເພາະວ່າເຫິງບໍ່ໄດ້ຢູ່ນຳລາວ. ລາວບໍ່ຢູ່ພີ່ນ້ອງເອີຍ ລົດກໍວ່າບຸນລັອກແລ້ວເນາະ ແຕ່ວ່າເຮົາຊິເອົາເງິນໃຫ້ພໍໄດ້ຊື້ປາແຫຼກແປ້ງນົວເດີ. ໂດຍ. ແລ້ວເຈົ້າຊິຊື້ຫຍັງ ຂອບໃຈເດີ ຊື້ຄຣີມທາໜ້າກໍໄດ້ເນາະ. ໂດຍ ຂອບໃຈຫຼາຍໆ. ຜູ້ສາວເດ້ເຈົ້າກໍເນາະ ສຸຂະພາບແຂງແຮງເດີ. ໂດຍ. ໃຫ້ລ່ຳໃຫ້ລວຍເດີ. ຈັບເອົາກ່ອນເນາະ. ໂດຍ. ມັນບໍ່ໄຫວພີ່ນ້ອງເອີຍ ເພາະວ່າສຳພາດດົນຫຼາຍບໍ່ໄດ້ ເພາະວ່າໂທລະສັບມັນຮ້ອນ. ໂດຍ. ມັນຮ້ອນແຮງນີ້ ມັນຢາກຕັດພີ່ນ້ອງເອີຍເນາະ. ໂດຍ. ເອົາ ສະບາຍດີກ່ອນເດີ. ໂດຍ ສະບາຍດີ ຢູ່ດີມີແຮງອ້າຍ. ໂດຍ. ຂໍຄືນເດີ. ໂດຍ. ໄປພີ່ນ້ອງເອີຍ ທາງວ່າຈັນ ວ່າບຸນສາລະວັນກໍມາເນາະ. ເອົາ ກະນີ້ແຫຼະ ກະຕິດຕໍ່ສອບຖາມໄດ້ເດີພີ່ນ້ອງເດີ ສຳລັບເຂດສາວຄຳ ພີ່ນ້ອງເອີຍເນາະ ຖືວ່າເຂດໜຶ່ງທີ່ໜັກໜ່ວງເນາະ. ສຳລັບຄລິບນີ້ຂໍຂອບຄຸນຂອບຄຸນ ຢູ່ດີມີແຮງເບິດທຸກໆທ່ານ. ໄປແລ້ວ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີເນາະ.